ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ກັບມາຢູ່ພູຢູ່ປ່າຄືເກົ່າພີ່ນ້ອງເອີຍເນາະ. ຄືຖ້າ FC ທ່ານໃດທີ່ເຂົ້າມາໃໝ່ ຫຼືວ່າທ່ານຍັງບໍ່ທັນໄດ້ຕິດຕາມເນາະ ຢ່າລືມເນາະ ກະລຸນາຊ່ວຍຕິດຕາມໃຫ້ກ່ອນ ກ່ອນທີ່ຈະໄປເບິ່ງຄລິບເບິ່ງແມ່ນຫຍັງກໍໄດ້ເນາະ. ເສຍດາຍ ແບບວ່າບໍ່ເບິ່ງກໍບໍ່ເປັນຫຍັງນະ ກົດຖິ້ມໄວ້ເນາະ ເພື່ອເປັນກຳລັງໃຈໃຫ້ກັນ. ມື້ນີ້ຕາກ້ອງເຮົາຊິມາຫຍັງຕາກ້ອງ? ເຮົາຊິມາເອົາໝາກໄມ້ຊະນິດໜຶ່ງ ມັນຄືເອີ້ນວ່າສົ້ມພົດເດີທຸກຄົນເດີ. ຖ້າພາສາລາວເອີ້ນວ່າສົ້ມພົດເນາະ ດຽວຊິຂຶ້ນໃຫ້ເນາະ ແບບນີ້ເນາະ. ບໍ່ຮູ້ວ່າພີ່ນ້ອງຝັ່ງໄທເຂົາຊິເອີ້ນຈັ່ງໃດເນາະ ຫຼືວ່າພື້ນທີ່ອື່ນບໍ່ຮູ້ວ່າເຂົາເອີ້ນໝາກແມ່ນຫຍັງ ແຕ່ວ່າບ້ານເຮົາເອີ້ນວ່າສົ້ມພົດເນາະ. ຄືໝາກໄມ້ຕົວນີ້ເນາະ ເຮົາສຳລັບຊົນເຜົ່າອາຂ່າ ຖືວ່າມີຄວາມສຳຄັນຫຼາຍເນາະ ເວລາເຮົາຊິໄປໝົກປູໝົກປາແມ່ນຫຍັງເນາະ ເຂົາຈະເອົາຕົວນີ້ໄປເປັນເຄື່ອງປຸງເນາະ ໃນສະໄໝກ່ອນເນາະ ແມ້ກະທັ່ງປັດຈຸບັນນີ້ກໍຍັງໃຊ້ຢູ່ເນາະ. ຕ້ອງບອກເລີຍວ່າພວກປາພັນ ພວກປາແມ່ນຫຍັງ ປາຊິວແມ່ນຫຍັງ ຖ້າເອົາໝາກສົ້ມພົດຕົວນີ້ໝົກໃສ່ເນາະ ມັນຈະມີຄວາມແບບແຊບນົວ ມັນຈະອອກລົດຊາດສົ້ມໆເນາະ. ດຽວໜ້າຕາຈະເປັນຈັ່ງໃດນັ້ນ ຂໍໃຫ້ທຸກຄົນຕິດຕາມຍາວໆໄປທຸກຄົນ. ເຮົາຊິໄປຫາເກັບໄວ້ ເພາະວ່າມັນຈະມີປີໜຶ່ງລະດູດຽວ ກໍຄືຊ່ວງນີ້ແຫຼະທຸກຄົນ. ຖ້າກາຍຊ່ວງນີ້ໄປແລ້ວກໍບໍ່ມີເນາະ ເພາະສະນັ້ນເຮົາຕ້ອງເກັບໄວ້ ແລ້ວກໍເກັບ ແລ້ວກໍໄປຕາກແຫ້ງໄວ້ ແລ້ວກໍຈະໃສ່ ຈະຮູດເອົາແຕ່ແກ່ນຂອງມັນ ແລ້ວກໍປະໄວ້ໃນບັ້ງໄມ້ໄຜ່ເນາະ ເພື່ອວ່າກິນນານໆຫັ້ນນະທຸກຄົນ. ໜ້າຕາຂອງມັນດຽວເປັນຈັ່ງໃດ ຂໍໃຫ້ທຸກຄົນຕິດຕາມຍາວໆໄປ. ໂອເຄ ມາກັນເລີຍ. ນີ້ຄືຕ້ອງໄດ້ມີຕົວນີ້ເນາະ ຢາອຸດຍຸງຫັ້ນນະທຸກຄົນເນາະ. ຖ້າບໍ່ມີຕົວນີ້ມັນມີຍຸງຫຼາຍ ດຽວຊິເປັນໄຂ້ຍຸງ. ຄືສຳລັບອັນໝາກສົ້ມພົດ ມັນຈະເກີດຂຶ້ນຕາມປ່າເລົາແບບນີ້ເນາະ ເພາະວ່າຕົ້ນຕົວນີ້ຄ່ອນຂ້າງເຕີບໂຕໄວ ແລ້ວກໍສົມມຸດວ່າເຮົາຕັດປີນີ້ນະ ປີໜ້າມັນກໍຊິອອກເປັນໝາກອີກຄືເກົ່າແລ້ວທຸກຄົນເນາະ. ຄ່ອນຂ້າງແບບວ່າບໍ່ໄດ້ເປັນຕົ້ນໄມ້ທີ່ໃຫຍ່ນະ ປະມານນີ້ ປະມານນີ້ຊື່ໆ ແລ້ວກໍເປັນເຊື້ອເພີງທີ່ດີເລີຍທຸກຄົນ. ເມື່ອກ່ອນເນາະ ເມື່ອກ່ອນເຮົາບໍ່ໄດ້ມີພວກອັນແມ່ນຫຍັງ ພວກຢາງ ພວກແມ່ນຫຍັງ ແລ້ວເວລາຊິກໍ່ໄຟ ເຂົາກໍຈະເອົາ ຈະຖາກເອົາໄມ້ສົ້ມພົດນີ້ແຫຼະເນາະ ໄປດັງໄຟ ໄປກໍ່ໄຟເນາະ ສຳລັບຊົນເຜົ່າອາຂ່າເນາະ. ບໍ່ຮູ້ວ່າເຜົ່າອື່ນເຂົາໃຊ້ບໍ່. ໂອເຄ ມາ ນີ້ທຸກຄົນ ນີ້ຄືເນາະ ຕົ້ນສົ້ມພົດເດີທຸກຄົນເດີ. ອັນລັກສະນະຂອງໃບຂອງມັນກໍຊິປະມານນີ້ເນາະທຸກຄົນເນາະ. ຕົວນີ້ຈະເປັນຕົ້ນນ້ອຍ ຍັງບໍ່ເປັນໝາກເທື່ອເນາະ. ອັນນີ້ ນີ້ເຫັນບໍ່? ຊິປະມານນີ້ເນາະທຸກຄົນເນາະ. ຕົວນີ້ຕົ້ນນ້ອຍ ອັນນີ້ຈະເຫັນໃບຂອງມັນນະ ປະມານນີ້. ກິນໄດ້ອີກ ອັນນີ້ກິນໄດ້ອີກ. ຈະມີລົດຊາດສົ້ມໆໜ້ອຍໜຶ່ງ. ນີ້ແຫຼະໃບຂອງມັນເນາະ ເຫັນບໍ່? ແຕ່ວ່າມື້ນີ້ເຮົາບໍ່ໄດ້ມາຕາມຫາໃບ ເຮົາຊິມາເກັບເອົາໝາກສົ້ມພົດເນາະ ເພື່ອວ່າເອົາໄປເກັບໄວ້ສະສົມໄວ້ເນາະ ເພື່ອວ່າກິນຕອນນັ້ນຊິໄປປຸງອາຫານແມ່ນຫຍັງຫັ້ນນະທຸກຄົນ. ໄປ ຕ້ອງຫາໄປເລື້ອຍໆເນາະ ຖ້າວ່າມັນມີເນາະ ເຮົາຈະເຫັນໝາກຂອງມັນແລ້ວລະ. ເວົ້າບໍ່ທັນສຸດຄວາມເທື່ອ ເຫັນແລ້ວພຸ້ນເນາະ ບໍ່ຮູ້ວ່າຊິເຫັນບໍ່. ນັ້ນແຫຼະທຸກຄົນ ເຫັນບໍ່? ພຸ້ນແຫຼະ ນັ້ນຄືໝາກສົ້ມພົດເດີເນາະ. ໂອເຄ ໂອເຄ ດຽວເຮົາຊິໄປປ້ຳລົງມາ. ນີ້ ດຽວກ້ອງມາແມ. ລັກສະນະຂອງຕົ້ນສົ້ມພົດກໍຊິນ້ອຍໆ ປະມານນີ້ເນາະ ຢ່າງທີ່ເຮົາບອກໄປຕົວນີ້ເນາະ. ສົມມຸດວ່າເຮົາປ້ຳລົງໄປເນາະ ປີໜ້າມັນກໍອອກມາຄືເກົ່າເນາະ ມັນຈະແຕກໜໍ່ອອກມາ ແລ້ວປີໜ້າມັນກໍຊິເປັນໝາກຄືເກົ່າຫັ້ນນະ. ເພາະສະນັ້ນອະນຸຍາດເນາະ ໝາກຂອງມັນ. ດຽວປ້ຳລົງມາກ່ອນ. ເປັນເຄື່ອງປຸງຊັ້ນເລີດຂອງຊົນເຜົ່າອາຂ່າທີ່ເຮົານຳໃຊ້ກັນມາແຕ່ບູຮານນະທຸກຄົນ. ອັນນີ້ມັນຈະ ຄືຖ້າເອົາໂຕນີ້ໃສ່ນະ ພວກທີ່ແບບຈະມີແບບກິ່ນຄາວໆ ມັນກໍສາມາດດັບກິ່ນໄດ້ ແລ້ວກໍມັນເຮັດໃຫ້ມັນແຂງຕົວໄດ້ຫັ້ນນະທຸກຄົນ. ໂຕນີ້ເນາະ ເຮັດໃຫ້ພວກເນື້ອມັນຍັງແຂງຕົວເລີຍ. ນີ້ ຢ່າງທີ່ເຮົາບອກໄປ ສຳລັບຕົ້ນຕົວນີ້ຈະເປັນເຊື້ອໄຟທີ່ດີເລີຍ. ຫຼັງຈາກທີ່ເຮົາໄປຕາກແຫ້ງແລ້ວກໍເຮົາຈະຖາກເອົາຕົວນີ້ແຫຼະໄປກໍ່ໄຟໃນເມື່ອກ່ອນເນາະ ເພາະວ່າມັນຄ່ອນຂ້າງອ່ອນໆເນາະ. ນີ້ ປ້ຳສອງສາມບາດ ລົ້ມເລີຍ. ຄັ້ງແລກໃນຮອບປີນີ້ເນາະທຸກຄົນ ໃນປີ ເທື່ອທຳອິດໃນປີນີ້ທີ່ເຮົາໄດ້ກິນ. ນີ້ເຮົາຈະເກັບໄວ້ໃສ່ພວກໝົກປາ ໝົກຊີ້ນໝູແມ່ນຫຍັງ ມາ. ນີ້ທຸກຄົນ ຂອງໂປດຂອງເຮົາເລີຍເນາະ ມາເຫັນໝາກໄມ້ແມ່ນຫຍັງຢູ່ໃນປ່າແບບນີ້ກໍ ໂອ້ ອົດຄິດຮອດບັນຍາກາດເກົ່າໆບໍ່ໄດ້ເນາະ ສະໄໝຊ່ວງທີ່ເປັນເດັກນ້ອຍຫຼິ້ນຂີ້ຝຸ່ນຢູ່ກາງບ້ານເນາະທຸກຄົນ. ມີຄວາມຊົງຈຳດີໆກັບພວກນີ້ຫຼາຍ. ນີ້ເຮົາກໍຈະເກັບແບບນີ້ແຫຼະທຸກຄົນ ຈະເກັບແລ້ວກໍໄປຕາກແຫ້ງໄວ້ນະ. ນີ້ຄືຕົວນີ້ເນາະ ຄືຕົວນີ້ຈະເປັນຂອງປີກາຍເດີທຸກຄົນເດີ ເຫັນບໍ່? ມັນກໍຊິບໍ່ມີລົດຊາດແລ້ວ ເຫັນບໍ່? ນີ້ຂອງປີກາຍ. ໂອ້ ແລ້ວກະຄືນີ້ ຕົວນີ້ທຸກຄົນຊິໃຫ້ເບິ່ງເນາະ ຖ້າເຮົາສັງເກດເບິ່ງດີໆເນາະ ມັນຈະມີຄວາມຄ້າຍໆຄືກັບວ່າເກືອເນາະ ມັນຕິດຢູ່ຄືໂຕນີ້ແຫຼະ ຄືລົດຊາດຂອງສົ້ມ ອັນນັ້ນເອີ້ນວ່ານ້ຳອະສຸຈິ ນ້ຳອະສຸຈິຂອງສົ້ມພົດເນາະ. ຖ້າຕາບໃດຍັງບໍ່ມີຕົວນີ້ເນາະ ມັນຈະອອກລົດຊາດຂົມໆເນາະ ແຕ່ວ່າຕາບໃດທີ່ມີອັນນ້ຳເກືອແບບນີ້ມາຕິດແລ້ວ ແປວ່າມັນສົ້ມແລ້ວທຸກຄົນ ເອີ້ນວ່າສົ້ມພົດ. ນີ້ເຮົາຊິເກັບໄປນີ້ ບາງອັນກໍແຫ້ງແລ້ວ. ໂອ້ ສະອອນພີ່ນ້ອງເອີຍເນາະ ນີ້ແຫຼະວິຖີຊີວິດຂອງເຮົາບ້ານໆເນາະ ແຕ່ລະປີແຕ່ລະລະດູກໍຈະມີອາຫານຢູ່ປ່າໃຫ້ເຮົານະ. ນີ້ຄືຕົວນີ້ເຫັນບໍ່ ຂາວໆນີ້ມັນບໍ່ແມ່ນຫຍັງ ມັນຄືເກືອເນາະ ມັນຄືເກືອ ຫຼືວ່າໂຕທີ່ເພີ່ມລົດຊາດໃຫ້ມັນສົ້ມໆຫັ້ນນະທຸກຄົນ. ນີ້ແຫຼະຄືສົ້ມພົດ ນີ້ຄືມີຄວາມຄ້າຍຄືເກືອເນາະ. ດຽວຊິໄປເຮັດກິນ ກິນດິບໆໄດ້ເລີຍທຸກຄົນ ສົ້ມເນາະ. ນີ້ເຮົາຊິເກັບ ມື້ວານນີ້ຍັງຖຽງກັບອາມ່າຢູ່ນະ ອາມ່າບອກວ່າຊ່ວງນີ້ຍັງບໍ່ທັນມີເທື່ອ ກຳລັງເປັນດອກຊື່ໆ ແລ້ວກໍລາວບໍ່ເຊື່ອແລ້ວ ມື້ນີ້ຊິໄປຫາໃຫ້ເບິ່ງ. ເດ້ ດຽວໄດ້ລາງວັນແລ້ວ ຖຽງລາວບໍ່ແພ້ອາມ່າ ລາວວ່າບໍ່ທັນມີເທື່ອນະ ໃນເຮົາວ່າມີແລ້ວ ມີແລ້ວນີ້ ໃນທີ່ສຸດກໍມີ ນີ້ເນາະ. ມັນຈະມີຊ່ວງທີ່ທ້າຍເດືອນ 10 ຂຶ້ນໄປຫາເດືອນ 11 ຫາເດືອນ 12 ຊະເນາະ ມັນຈະມີເນາະ ເຫຼືອນັ້ນມັນກໍຈະແຫ້ງໝົດລະ. ແຕ່ກໍມັນກໍຂຶ້ນກັບບາງຕົ້ນ ບາງຕົ້ນມັນອອກຊ້າກໍມັນກໍຈະມີ. ໂອ້ ສະອອນ ສະອອນ ເກັບໄວ້ ເກັບໄວ້. ໂອ້ ນ້ຳເກືອ ນ້ຳເກືອ ຂອງແທ້. ໂອ້ ພີ່ນ້ອງເອີຍ ນີ້ມັນຄືນ້ຳເກືອເດີ ຕິດໝົດ ຂາວໆນີ້ແມ່ນໝົດ. ເບິ່ງ ຈະລອງຊິມບັດໜຶ່ງ. ດີແທ້ເຂົາເອົາຈະໄປແມ່ນຫຍັງເກາະ ຈະເອົາເກືອ ຈະເອົາໝາກເຜັດປົ່ນໃສ່ ແລ້ວກໍຄົນໆໃສ່ກິນ ເອົາໃບໄມ້ນີ້ເຊາະກິນ. ອາໂລ ພີ່ນ້ອງ ຂອງແທ້. ໂອ້ ໂອ້ ສົ້ມ ໂອ້ ໂທ້ ສົ້ມແຮງ ຄິດວ່າຖືກລູກປືນ. ໂອ້ ພີ່ນ້ອງ ສົມຄຳລ່ຳລືວ່າສົ້ມພົດ ພີ່ນ້ອງເອີຍ. ເຮົາຊິເກັບໄປເລື້ອຍໆເນາະ ຢ່າງທີ່ເຮົາບອກໄປ ມັນຈະມີປີໜຶ່ງໃນລະດູດຽວແບບນີ້ແຫຼະ. ຖ້າປີນີ້ບໍ່ເກັບໄວ້ກໍຕ້ອງອົດກິນ ປີໜ້າຈຶ່ງໄດ້ເກັບເອົານະ. ເພາະສະນັ້ນແຕ່ລະປີເຮົາຕ້ອງຈະເກັບໄວ້ເນາະ ຖະໜອມໄວ້. ນີ້ ຂອງໂປດ ຂອງໂປດ. ໂອ້ ນີ້ ຕົ້ນດຽວເຮົາໄດ້ຊ່ຳນີ້ ທຸກຄົນເຫັນບໍ່? ດຽວຫຼາຍຄົນຊິຄິດວ່າມັນຄື ມັນຕົກໝອກບໍ່? ມັນບໍ່ແມ່ນ ບໍ່ແມ່ນເດີທຸກຄົນ ມັນຄືນ້ຳເກືອເນາະ ມັນຄືນ້ຳ ເຂົາເອີ້ນວ່າໂຕອັນເຮັດໃຫ້ເຮົາມັນສົ້ມຫັ້ນນະທຸກຄົນ. ນີ້ຄືສົ້ມພົດເນາະ. ນີ້ເຮົາຊິໄປຫາອີກໜ້ອຍໜຶ່ງ ເພາະວ່າຢ່າງທີ່ບອກໄປ ມັນຈະມີປີໜຶ່ງລະດູດຽວ ເພາະສະນັ້ນເຮົາຕ້ອງຈະເກັບໄວ້ ກະຕຸນໄວ້ເນາະ. ໂອເຄ ໂອ້ ເພິ່ນກໍຊິເບິດຍັງໄງ ຢູ່ພີ້ມີຕົ້ນໜຶ່ງທຸກຄົນ. ໂອ້ ສະອອນ ສະອອນ ພຸ້ນ. ໂອເຄ ໂອເຄ ຊິເອົາໂຕນີ້ແລ້ວກໍພໍ. ໂອ້ ມັນຄືພວກ ໂອເຄ ເຮົາຊິເອົາຕົ້ນນີ້ທຸກຄົນ ເຮົາຊິເອົາສອງຕົ້ນແລ້ວກໍພໍເນາະ ນີ້ ເກັບໄວ້. ນີ້ ເວລາເປັນດອກມັນກໍຊິມີລັກສະນະຂອງມັນຈະເປັນແບບນີ້ເນາະທຸກຄົນເນາະ. ຄືໂຕນີ້ມັນຈະອອກລົດຊາດຂົມໆເດີ ຕອນເປັນດອກ. ອັນນີ້ຄືກຳລັງຈະເປັນໝາກແລ້ວ. ໂອເຄ ຕົ້ນຂອງມັນກໍນ້ອຍໆໜຶ່ງ ສ່ຳນີ້. ເຮົາຢູ່ພູຢູ່ປ່າແບບນີ້ ເຮົາບໍ່ສາມາດປະຕິເສດໄດ້ເລີຍວ່າເຮົາຊິບໍ່ໃຊ້ຕົ້ນໄມ້ ເຮົາຊິບໍ່ຕັດຕົ້ນໄມ້ເນາະ. ແຕ່ວ່າຕາບໃດທີ່ເຮົາບໍ່ບຽດບຽນມັນຈົນເກີນໄປນະ ທຳມະຊາດກັບຄົນກໍສາມາດຢູ່ຮ່ວມກັນໄດ້ເນາະ ເປັນການເພິ່ງພາກັນ. ໂອ້ ສະອອນ ສະອອນເລີຍ. ນີ້ຄືໂຕນີ້ແຫ້ງແລ້ວ ອາລູ ພີ່ນ້ອງ ຂອງແທ້ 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 ນີ້ ອາໂລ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 . ຈິບນ້ຳເກືອມັນຄັນ ສົ້ມແຮງ ຂອງແທ້ ຂອງແທ້. ເຊື່ອວ່າຫຼາຍຄົນທີ່ ພີ່ນ້ອງທີ່ FC ທີ່ຢູ່ໃນເມືອງເນາະ ບໍ່ເຄີຍກິນເນາະ ລອງ ຜູ້ໃດໄດ້ຂຶ້ນມາດອຍທາງ ຖ້າພີ່ນ້ອງຟັງໄທກໍຂຶ້ນມາທາງຈຽງຮາຍ ຈຽງໃໝ່ ລຳປາງ ແມ່ນໜ້າຈະມີຫຼາຍແລ້ວທຸກຄົນເດີ ຫຼືວ່າທາງອີສານ ບໍ່ແນ່ໃຈວ່າມັນຊິມີບໍ່ໂຕນີ້ເນາະ ສົ້ມພົດເນາະ. ໂອ້ ສະອອນ ສະອອນ. ໂອ້ໂຫ ພີ່ນ້ອງເອີຍ ເຂົ້າໄມ້ປ່າມັນ ອັນນີ້ແຫຼະເອີ້ນວ່າເຂົ້າໄມ້ປ່າມັນ ຂາວໆ ນີ້ນ້ຳຂອງມັນກຳລັງຕິດ. ໂອ້ ສອງຕົ້ນຊ້ຳຊິກິນ. ຄືຕ້ອງເຂົ້າໃຈວ່າພວກນີ້ເນາະ ຕົ້ນພວກນີ້ອາຍຸມັນບໍ່ຍືນເນາະ ປີ 2-3 ປີມັນກໍຈະຕາຍໄປນະ ມັນຈະແຫ້ງ. ນີ້ ໂອ້ໂຫ ສະອອນ ສະອອນ ພີ່ນ້ອງເອີຍ ໄດ້ກັບມາເຮັດສິ່ງເດີມໆ ຕອນນັ້ນເປັນໄວເນາະ ເດັກນ້ອຍ ຈະມີຄວາມຊົງຈຳ. ນີ້ຄືທຳມະຊາດປະທານໃຫ້ເຮົາເດີ. ປີໜຶ່ງນີ້ໄດ້ກິນຫຼາຍໆຮ້ອຍເມນູ ຫຼາຍໆຮ້ອຍຊະນິດເນາະ ສຳລັບພືດ. ພູມຕ້ານທານກໍຄ່ອນຂ້າງສູງເລີຍແຫຼະ ຫຼາຍໆເລື່ອງ. ສອງຕົ້ນ ໂອ້ ພໍດີ ພໍດີກົ້ມກິນປີໜຶ່ງ. ໂອ້ ໂຕນີ້ນ້ຳເກືອ ນ້ຳເກືອເດີ. ໂອເຄ ດຽວຊິໄປເຮັດ ຊິໄປປຸງກິນໜ້ອຍໜຶ່ງກັບຕາກ້ອງ. ໂອ້ ສຸດໆໄປເລີຍ. ບ້ານເຈົ້າເອີ້ນວ່າຫຍັງ ສາມາດຄອມເມັນບອກໄດ້ເດີທຸກຄົນເດີ. ເຊື່ອວ່າຫຼາຍໆພື້ນທີ່ເອີ້ນບໍ່ຄືກັນເນາະ. ໄປ ນີ້ເຮົາຊິມາປຸງອາຫານກິນພີ່ນ້ອງ ອາຫານ ຊິປຸງໂຕນີ້ແຫຼະ ສົດໆກິນເລີຍ. ວິທີການປຸງກໍຄືຕ້ອງແບບນີ້ ແລ້ວກໍເນົ່າໝົດເລີຍ ແຕ່ວ່າເຮົາຍັງໄດ້ ເຮົາມີເກືອຢູ່ ເຮົາຈະໃສ່ເກືອແປ້ງນົວເຂົ້າໄປທຸກຄົນ. ດຽວຊິເຮັດໃຫ້ເບິ່ງເດີ ຂອງໂປດ ຂອງໂປດ ອາຫານຈາກປ່າ. ມັນຈະມີລົດຊາດຂອງມັນຄ່ອນຂ້າງແຊບຢູ່ແລ້ວ. ອາໂລ ຕົກດິນ ຕົກດິນ ເປັນຫຍັງ? ເຮົາຈະເອົາໂຕເກົ່າ ໂຕ ນີ້ ໂຕທີ່ແຫ້ງແລ້ວກັບໂຕກຳລັງເປັນນັ້ນ ອະສຸຈິ ປົນກັນ ໃສ່ເຂົ້າໄປ. ຈະຮູດເອົາແຕ່ໂຕແກ່ນຂອງມັນເດີ ໃສ່ເຂົ້າໄປທຸກຄົນ. ປະມານນີ້ເນາະ. ແປັບໜຶ່ງ ເອົາໂຕນີ້ກ່ອນ. ນີ້ຂອງແທ້ ຂອງແທ້ ຂອງແທ້. ປົນເຂົ້າໄປ ແລ້ວກໍຕ້ອງຫາໃບແຄມ. ຊິມມັນກ່ອນ. ອາໂລໂລ ເພິ່ນນ້ຳລາຍອອກ. ອາຢູ. ດີແທ້ກໍໃສ່ນ້ຳໜ້ອຍໜຶ່ງເນາະ ສົດ ສຸດຍອດ. ໂອ້ ເກືອບຕາຍ ມັນສົ້ມໂພດ. ຄວາມສົ້ມນີ້ບໍ່ໃຫ້ເວົ້າເລີຍທຸກຄົນ ສຸດຢູ່ນີ້ແຫຼະ. ເຮົາຈະໃສ່ຖົງນີ້ແຫຼະທຸກຄົນ ກັບໄປ. ຄືເວລາເຫັນຕົວນີ້ເນາະ ເວລາເຫັນຕົວນີ້ ຖ້າເປັນລູກຫຼານຂອງອັນເຜົ່າອັນນີ້ເນາະ ບໍ່ຈຳເປັນຕ້ອງບອກວ່າຂ້ອຍເປັນໃຜມາຈາກໃສເນາະ ໂຕນີ້ບົ່ງບອກໄດ້ເຖິງຄວາມເປັນຕົວຕົນຂອງຂ້ອຍທີ່ສຸດ. ນີ້ຄືຄວາມພາກພູມໃຈຂອງອາຂ່າເນາະ ນີ້ຄືລາຍມືເນາະ ລາຍປັກເຊວຂອງຊົນເຜົ່າອາຂ່າເດີ ຜູ້ຍິງເນາະ. ໂອ້ ສີສັນສວຍງາມພີ່ນ້ອງ ບໍ່ມີກັນສອນເດ້ ມັນສືບທອດກັນມາ ເບິ່ງກັນແລ້ວກໍຮຽນເອົາ ໃສ່ເຂົ້າໄປ ເຂົ້າໄປ ໃສ່ເຂົ້າໄປ. ໂອ້ ນ້ຳເກືອຕິດໝົດ ບໍ່ເປັນຫຍັງ ຄ່ອຍໄປຊັກເອົາເນາະທຸກຄົນ. ສະອອນເຍອະ ຫຼາຍພໍສົມຄວນ ແຕ່ວ່າມາເທື່ອໜຶ່ງໃຫ້ມັນກົ້ມ ຕັດສອງຕົ້ນຊື່ໆເນາະ ໃຫ້ມັນກົ້ມກິນປີໜຶ່ງເລີຍຫັ້ນນະ ໃຫ້ມັນກົ້ມຮອດປີໜ້າຂອງລະດູນີ້ ແລ້ວກໍປີໜ້າຄ່ອຍມາເອົາໃໝ່ອີກທີໜຶ່ງ. ໂທ້ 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 ນີ້ຄືຫາກິນຢູ່ກັບປ່າຢູ່ກັບພູນີ້ທຸກຄົນ ບໍ່ຫາກໍບໍ່ໄດ້ກິນ. ຢ່າງທີ່ບອກໄປເມື່ອກີ້ນີ້ ເຮົາຄົນບ້ານນອກບ້ານນາໃນແຕ່ລະປີ ເຮົາຈະກິນພວກພືດ ພວກຜັກ ພວກອາຫານທີ່ເກີດຕາມທຳມະຊາດນີ້ ກິນນີ້ປີໜຶ່ງຫຼາຍໆຮ້ອຍຊະນິດເນາະ ກິນເຂົ້າໄປນະ. ໂອເຄທຸກຄົນເນາະ ເປັນການມາຫາໝາກສົ້ມພົດເນາະ ຢູ່ປ່າເນາະ. ຖ້າຢູ່ບ້ານໃຜມີເນາະ ຫຼືວ່າເຂົາເອີ້ນຈັ່ງໃດເນາະ ສາມາດຄອມເມັນບອກກັນໄດ້ເນາະ ເພື່ອເປັນການສຶກສາ ແລກປ່ຽນຫາປະສົບການ ຫາຄວາມຮູ້ກັນເນາະ. ເພື່ອວ່າ ເຊື່ອວ່າຫຼາຍໆພື້ນທີ່ມັນບໍ່ຄືກັນຢູ່ແລ້ວທຸກຄົນ. ບ້ານຂ້ອຍເອີ້ນວ່າສົ້ມພົດເດີ. ໂອເຄ ຖ້າໃຜມັກຄລິບບ້ານໆແບບນີ້ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍໄວ້ເນາະ ເວລາຂ້ອຍລົງຄລິບແລ້ວຈະໄດ້ເຫັນກວ່າໃຜ. ແລ້ວກະຜູ້ໃດເຂົ້າມາໃໝ່ກໍຢ່າລືມເນາະ ກົດຕິດຕາມເນາະ ເພື່ອວ່າເປັນກຳລັງໃຈໃຫ້ກັນເນາະ. ຢ່າງໜ້ອຍບໍ່ເບິ່ງກໍບໍ່ເປັນຫຍັງ ກົດຕິດຕາມຖິ້ມໄວ້ທຸກຄົນ. ດຽວເຈີກັນໃໝ່ໃນຄລິບໜ້າ. ສະບາຍດີ.